ມັນມີນີ້ ທາງອອກສຸດທ້າຍນີ້ ຄືການຢືມ. ຄັນໝໍເຕີໄປຫາບໍ່ໄດ້ ແອມຊ່ອຍບໍ່ໄດ້ ຄອບຄົວເຈົ້າບໍ່ມີ ຢືມ ຢືມແລ້ວເຮົາກໍໃຊ້ ເຮົາກໍຕັ້ງໃຈແຫຼະເຮັດວຽກ ດຳນາ ເຮັດຄືໝູ່ ແມ່ນບໍ່? ແມ່ນ. ຝົນຕົກແຮງເຮັດແນວໃດ? ປັ້ນຄັນນາ ຢ້ານຄັນນາຂາດ ແມ່ນບໍ່ແຫຼະ? ແມ່ນ. ຄັນນ້ຳຫຼາຍເຮັດແນວໃດ? ເປັ່ງອອກ ເປັ່ງອອກ. ບໍ່ແມ່ນວ່າເຮົາຊິ ໂອ້ ອາກາດດີ ໂອ້ ນອນຄັກໄດ້ບໍ່? ໂອ້ ກໍເບິ່ງແຫຼະໝູ່ເຮັດຈັ່ງໃດ ນ້ຳຖ້ວມຢາມັນ ກໍບໍ່ເປັນແຫຼະ. ມັນກໍຕາຍແຫຼະ. ອ້າວ ຮັບໄດ້ບໍ່ສິ່ງທີ່ຂ້ອຍເວົ້າ ຂ້ອຍບອກ ຮັບໄດ້ບໍ່? ຖືກບໍ່ແຫຼະ ຄືຜິດ? ຖືກຢູ່. ອ້າວ ຄັນວ່າເວົ້າ ລອງເຮັດຄືຂ້ອຍເວົ້າເບິດນີ້ ເອົາແມ່ ຄັນເຈົ້າບໍ່ມືນຕາອ້າປາກໄດ້ນະ ອີກເທື່ອໜຶ່ງອົມຂີ້ມາພູດໃສ່ໜ້າຂ້ອຍ ເວົ້າ ຂໍໂທດນຳພີ່ນ້ອງ ເວົ້າຄວາມບໍ່ສຸພາບ ເອົາ ເວົ້າຄວາມມັນຄືໃນໜັງເພິ່ນເວົ້ານະ. ອັນນີ້ຫາຍາກເດ້ ຜູ້ຊິຊ່ອຍຜູ້ໃຫຍ່ນີ້ ຊ່ອຍເຈົ້ານີ້ ເວົ້າງ່າຍໆຊະ ແລ້ວກໍມີຄົນມາມັກມາຮັກເຈົ້ານີ້ ຄືຜົວເຈົ້ານີ້ ພ້ອມຊິສູ້ໄປນຳກັນນີ້ ພ້ອມຊິເຮັດໃຫ້ຄອບຄົວນີ້ມືນຕາອ້າປາກໄດ້ ມັນຫາຍາກເດ້. ຫາຍາກເດ້ ແລະເຈົ້າຕ້ອງເຮັດໃຫ້ຕັ້ງໃຈເອົາ. ຂີ້ແກບກໍມີນີ້ ໃຫ້ຟຣີໃຫ້ລ້າໆນີ້ ມາໄດ້ລົດກໍມາໃຫ້ ແລ້ວກໍໄປເອົາໃສ່ນາ. ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ສະຫວັດດີ FC ທຸກຄົນທຸກທ່ານເດີພີ່ນ້ອງເດີ ບໍ່ວ່າຊິຢູ່ໃກ້ຢູ່ໄກ ຢູ່ຝັ່ງໄທຝັ່ງລາວ ແລະ ຢູ່ຕ່າງປະເທດພີ່ນ້ອງເອີຍເນາະ. ມາພົບມາພໍ້ກັນກັບຕູ້ສິດປັນສຸກເດີພີ່ນ້ອງ ຍາມແລງໆ ພີ່ນ້ອງ. ອາກາດ ໂອ້ຍ ຮ້ອນເອົ້າຫຼາຍ ເດືອນເມສາຮ້ອນທີ່ສຸດແຫຼະພີ່ນ້ອງເນາະ. ເດືອນ 4 ເດືອນ 5 ເດືອນ 6 ເດືອນ 6 ອາດຊິໄຄແດ່ ຝົນອາດຊິມີຝົນເນາະ ອາກາດກໍຊິເຢັນແດ່ ວັດໆຝົນຕົກ. ເດືອນນີ້ແຫຼະຄືໜັກອີ່ຫຼີ ແຫ້ງເພຍໆເດ້ພີ່ນ້ອງເນາະ. ພົບພໍ້ກັນພີ່ນ້ອງເອີຍ ອັບເດດເລື່ອງລາວຂ່າວສານ ເລື່ອງຂອງມະນາວກັບຜົວ ກັບຄອບຄົວເພິ່ນຄືເກົ່າ. ລະຄອນເນາະ ເລື່ອງນີ້ໄປຮອດໃສຮອດຂັ້ນໃດ ພີ່ນ້ອງເອີຍ. ຕອນນີ້ຫາກະຮອດຂັ້ນຕອນທີ່ວ່າສືບສາວລາວເລື່ອງ ຮອດລູກຂອງຜົວ ວ່າຊັ້ນຊະເນາະ ລູກຕິດຜົວເນາະ. ຫາກະຮອດຕອນນັ້ນພີ່ນ້ອງເອີຍ. ເມື່ອວານນີ້ເພິ່ນກໍໄດ້ຮັບຂ່າວດີເນາະ ຫຼັງຈາກທີ່ວ່າເພິ່ນມາແຕ່ທຳງານຢູ່ແຕ່ໄທ ພີ່ນ້ອງ ຄືເວົ້າຫັ້ນແຫຼະ. ເມື່ອກ່ອນນີ້ ພໍຕອນພະເອກຫັ້ນນະເນາະ ຕອນບ່າວເກດນະ ເພິ່ນຢູ່ໄທນະ ເພິ່ນຊິຝາກເງິນໃຫ້ລູກສາວເພິ່ນນະຕະຫຼອດ ແບ່ງໃຫ້ເມຍແດ່ ເວົ້າງ່າຍໆ ຄືຕອນນັ້ນເປັນຜູ້ບ່າວຜູ້ສາວກັນຫັ້ນນະ ແບ່ງໃຫ້ຜູ້ສາວແດ່ ແລ້ວກໍແບ່ງໃຫ້ລູກແດ່ ບໍ່ໄດ້ຂາດທຸກໆເດືອນ. ບາດນີ້ພໍວ່າມາເປັນເມຍ ເປັນລູກເປັນເມຍ ບາດນີ້ມາເອົາເມຍແລ້ວກໍບໍ່ມີເງິນຝັງໃຫ້ລູກແລ້ວ ເພາະວ່າຍັງບໍ່ໄດ້ເຮັດຫຍັງເດ້ ແລ້ວກໍມາແຕ່ໄທແລ້ວບາດນີ້. ບາດນີ້ຜູ້ໃຫຍ່ເນາະ ແມ່ວຽງ ເພິ່ນລະອີ່ຕົນສົງສານ ເພິ່ນໄດ້ຍິນຂ່າວວ່າລູກກໍຢາກມາຢູ່ນຳ ແຕ່ວ່າມາຢູ່ບໍ່ໄດ້ ໜຶ່ງແມ່ເຖົ້າກໍບໍ່ໃຫ້ມາຢູ່ເນາະ ສອງມາກະມັນສະຖານະການ ຫຼືວ່າສະພາບການເປັນຢູ່ນີ້ແຫຼະ ຂອງພໍ່ຂອງແມ່ໃໝ່ນີ້ແຫຼະ ມັນບໍ່ເອື້ອອຳນວຍເນາະ ຄືພໍ່ກໍນອນຢູ່ຖຽງນາ ນອນຢູ່ຄອກໄກ່ນະ ພີ່ນ້ອງວ່າຊັ້ນຊະ ໄປຍາດບ່ອນໄກ່ນອນ ຄູ່ມື້ນີ້ນະເນາະ ຕາອີ່ຕົນຢູ່ໃດ ໄປຍາດບ່ອນໄກ່ນອນ ແຕ່ເກົ່າກໍໄກ່ແຫຼະນອນແຕ່ລະມື້ຢູ່ຫັ້ນ ໄກ່ກໍຄ່າມາລ້ຽງກໍຄ່ານີ້ແຫຼະ ຄ່າອັນພໍ່ກັບແມ່ຕຸສິດເອົາໃຫ້ເດ້ ຈັ່ງພາກັນໄປຊອກຊື້ໄກ່ມາລ້ຽງ ກະເງິນບໍ່ແມ່ນເງິນຜົວຝາກມານະບໍ ໄປຫາຊອກຊື້ໄກ່ກໍໄດ້ພີ່ນ້ອງ. ແມ່ນ ຫາເງິນຜົວໄດ້ໄປຫາຝາກມາກໍໄປຊອກຊື້ໄກ່ນະເນາະ ກະສະແດງວ່າລາວນີ້ ຫົວ ຄັນລາວຢູ່ໄທນີ້ ລາວເອົາໂຕລອດຢູ່ໃດ໋ພີ່ນ້ອງເນາະ ບ່າວເກດນີ້ ຍ້ອງລາວຢູ່ໃດ໋ເນາະ ລາວເອົາໂຕລອດ ຄືວ່າຈົບ ລາວປະຢັດມັດທະຍັດເນາະ ເບິດເດືອນມາລາວໄດ້ເງິນ ເບິດເດືອນມາລາວໄດ້ເງິນເນາະ. FC ກໍຕັ້ງຄຳຖາມຢູ່ໃດ໋ ອັນນີ້ເປັນ FC ຕັ້ງຄຳຖາມເນາະ ບາງຄົນມັນກໍຕັ້ງຄຳຖາມວ່າ ວ່ານ້ອງມະນາວນີ້ ບາງທີຄືບໍ່ໄດ້ເງິນໄປເຮັດງານແນວໃດເນາະ ຄືວ່າຍ້າຍໄປເລື້ອຍໆ ງານກໍບາງທີກໍວ່າຕົກງານ ທີກໍບໍ່ໄດ້ເງິນ ຫຼືວ່າລາວໂຮມຕ່າງຫາກລາວບໍ່ເນາະ. ຄັນວ່າລາວໂຮມຕ່າງຫາກລາວ ລາວອາດຊິກຸ້ມຜູ້ດຽວລາວນະ ລາວເອົາໃຊ້ຈ່າຍຜູ້ດຽວລາວກໍບໍ່ວ່າ ແຕ່ວ່າໃຫ້ຄຳນຶງເຖິງເນາະ ຄຳວ່າຄອບຄົວໃຫ້ໄດ້ທຸກຍາກ. ອັນນີ້ນີ້ ເວົ້າງ່າຍໆ ຄືຕອນນີ້ນີ້ ແມ່ນີ້ເພິ່ງມະນາວ ເພິ່ງຄົນບໍ່ເຕັມຮ້ອຍນີ້ແຫຼະ ເວົ້າຊະ ຄົນທີ່ບໍ່ແຂງແຮງນະ ດຽວນີ້ນະ. ເພິ່ງແບບໃດ? ອັນຄອບຄົວກໍເພິ່ງແບບວ່າຜູ້ຫຼັກຜູ້ໃຫຍ່ນີ້ແຫຼະ ອີ່ຕົນສົງສານນີ້ແຫຼະ ອັນນີ້ແຫຼະໄດ້ເພິ່ງອັນນີ້ແຫຼະ. ຈັ່ງວ່າ ຜູ້ໃຫຍ່ເພິ່ນຈັ່ງວ່າ ໃນເມື່ອເພິ່ນຊ່ອຍແລ້ວກະ ເພິ່ນຢາກເຫັນວ່າເພິ່ງຕົວເອງນີ້ຊິໄດ້ສ່ຳໃດຫັ້ນນະ ໂຕທີ່ເພິ່ງຕົວເອງຫັ້ນນະພີ່ນ້ອງເນາະ. ແລ້ວກະມື້ວານນີ້ ຕຸສິດເຂົ້າໃນເມືອງພີ່ນ້ອງ ຊິເລົ່າສູ່ຟັງເນາະ. ເຂົ້າໃນເມືອງ ເຂົ້າເມືອສະຫວັນ ເມືອວຽກ ເມືອຫຍັງໂລດ ຢູ່ຊື້ມໍເຕີກໍໂທມາປຸບປັບ ໃຫ້ມາເອົາແດ່ອ້າຍວ່າ. ໂອ້ໂຫ ມັນບໍ່ທັນແລ້ວເນາະ ບໍ່ໄດ້ບອກ ບໍ່ໄດ້ຕຽມອີ່ຫຍັງກັນເລີຍ ບໍ່ໄດ້ວ່າ ໂທມາແຕ່ຄືນນີ້ ຫຼືວ່າມື້ອື່ນບອກເຮົາໂທກ່ອນ ເຮົາຊິເມືອ. ສົມມຸດວ່າເຮົາວາງແຜນ ໂອ້ ຊິເມືອແລ້ວເດ້ອ້າຍ ມື້ໃດເຈົ້າວ່າງ ພໍຊິມາລັດເອົາເຮົາໄດ້ຢູ່ບໍ່ ຢູ່ຫັ້ນຢູ່ນີ້ ໄດ້ທັນຢູ່ເນາະ. ຄັນວ່າໂທປຸບປັບນີ້ຢ້ານບໍ່ທັນ ພີ່ນ້ອງ ໄປເອົາບໍ່ທັນ ເພິ່ນຈັກເພິ່ນໃຫ້ໄປຮັບເອົາຢູ່ໄກເຕີບໃດ໋. ມື້ວານນີ້ກໍເລີຍວ່າ ໂອ້ ບໍ່ທັນແລ້ວ ພາເມຍໄປວຽກ ມື້ນີ້ກໍໄປກວດແດ່ ໄປຫາໝໍແດ່ ແລ້ວຈັກເພິ່ນຊິມາແນວໃດ ແລ້ວຈັ່ງຊິຖາມເບິ່ງມະນາວ. ກໍດີແນວໜຶ່ງໃດ໋ ໃຫ້ເພິ່ນເອົາຕົວລອດເອງວ່າ ເກີດສະຖານະການແບບນີ້ແຫຼະ ຊິມາແນວໃດເນາະ ຈັ່ງຊິຮອດເຮືອນເນາະ. ລອງເບິ່ງ. ອັນນີ້ຍັງວ່າຢູ່ປະເທດລາວໃດ໋ ຢູ່ປະເທດໄທນີ້ ຄັນໄປກະເວີໜ້າກະເວີຫຼັງ ແຮ່ງຊິໜັກກວ່ານີ້. ແຕ່ວ່າຄັນວ່າເຮົາເອົາຕົວລອດເປັນ ເຮົາສະຫຼາດ ບໍ່ໄດ້ໃຫ້ຢ້ານຕຳຫຼວດນີ້ ເຮົາຕ້ອງສັງເກດພີ່ນ້ອງ. ຖ້າວ່າເຮົາບໍ່ໄດ້ເຮັດຜິດກົດໝາຍຫຍັງຢູ່ໄທຫັ້ນນະ ເຮົາຍ່າງເຂົ້າໄປຫາໂລດ. ແຕ່ວ່າບໍ່ວ່າຊິຢູ່ໄທຢູ່ລາວນະ ຕຳຫຼວດດີ ຕຳຫຼວດບໍ່ດີນະ ມີເບິດ. ແຕ່ເຮົາກໍຕ້ອງສັງເກດ ແລະ ໂທລະສັບນີ້ມີໄວ້ຫຍັງພີ່ນ້ອງ? ຖ່າຍຄລິບນີ້ ເຮົາບໍ່ເຂົ້າໃຈບໍ່ຄັກມາແນ່ນີ້ ຖ່າຍໄວ້ ຖ່າຍເພື່ອໃຫ້ເປັນຫຼັກຖານໃນໂທລະສັບມືຖືເຮົາ ເຮົາຢູ່ຫັ້ນຢູ່ນີ້ ເຮົາເປັນນັ້ນເປັນນີ້ ຂ່າວເພິ່ນຊິອອກໂລດ ສຳຄັນເນາະ. ນີ້ແຫຼະເພິ່ນວ່າບໍ່ໄປໃສຈັກເທື່ອນີ້ ເຮົາຊິເອົາໂຕບໍ່ລອດເນາະ. ກະດີຍັງວ່າໃຫ້ເພິ່ນເອົາໂຕເພິ່ນເອງ ເພິ່ນວ່າເພິ່ນຊິມາຈັ່ງໃດ ຈັ່ງຊິຖາມນີ້ ມະນາວກັບຜົວເພິ່ນວ່ານ້ອງຊາຍເພິ່ນນີ້ມາແລ້ວບໍ່ພີ່ນ້ອງເນາະ. ອີກເລື່ອງໜຶ່ງ ມື້ວານນີ້ ແລ້ວກະເພິ່ນເອົາບັນຊີໄດ້ແລ້ວລະບໍ່? ຊິໂອນໄປໃຫ້ລູກສາວເພິ່ນເນາະ. ແລ້ວກະແມ່ວຽງເພິ່ນກະມາ ເພິ່ນກະວ່າ ຢ່າວ່າຊັ້ນວ່າຊີ້ເນາະ ອັນນີ້ເພິ່ນຕັ້ງມົກຕັ້ງໃຈຢາກຊ່ອຍໄປທາງລູກຂອງບ່າວເກດເນາະ. ກະບໍ່ໃຫ້ມະນາວຄິດວ່າ ເອົ້າ ຊ່ອຍແຕ່ພຸ້ນບໍ່ ບັດອັນຂ້ອຍລະບໍ່ໃຫ້ບໍ່ເງິນນີ້ແມ່ວຽງເອີຍ. ເພາະວ່າແມ່ວຽງກະຊ່ອຍມາຫຼາຍແລ້ວເດ້ ຊ່ອຍມະນາວ ຊ່ອຍມາຫຼາຍເດ້. ອັນນີ້ຍັງຖືວ່າ ອັນນີ້ກະຄວນດີໃຈເນາະ ເຮົາກະຕ້ອງຄວນດີໃຈ ເພາະວ່າສ່ຳລູກເດ້ ເຂົາກະເອີ້ນແມ່ ລາວກະອີ່ຕົນ. ແຕ່ວ່າແມ່ວຽງວ່າ ໂອ້ຍ ບໍ່ຮູ້ວ່າລູກສາວເພິ່ນສອງຄົນ ລາວຄິດວ່າຢູ່ຜູ້ດຽວໄດ໋ ຢູ່ກັບແມ່ເຖົ້າ ຊັ້ນເພິ່ນຊິໃຫ້ຫຼາຍກວ່ານີ້ຢູ່ ເພິ່ນວ່າ. ເພິ່ນສົ່ງຂໍ້ຄວາມມາມື້ຄືນນີ້ ເພິ່ນເບິ່ງຄລິບຫັ້ນນະເນາະ. ເອົາ ກະໂອເຄພີ່ນ້ອງເອີຍເນາະ ດຽວຊິມາພົບມາພໍ້ກັນ ທັງພະເອກກັບນາງເອກ ອັນນີ້ນັ່ງຢູ່ນີ້ແຫຼະ I love you ພີ່ນ້ອງເອີຍເນາະ. ເອົາ ເຫັນກ້ອງມາ ເອົາ ສະບາຍດີ ສະບາຍດີ ສະບາຍດີແບບງາມໆເນາະ. ສະບາຍດີແມ່ວຽງເນາະ ແລ້ວກໍແມ່ນ້ຳທິບ ພໍ່ລູກ ແມ່ເຮືອງ ແມ່ລັດ ພີ່ຍາ ພີ່ອອດ ພໍ່ສອນເພັດ ແມ່ບຸນເກີດ ສົມສະໜຸກ ຖາວອນ ພໍ່ສົມສະໜຸກ ຖາວອນ ຫຼາຍທ່ານ ຫຼາຍຄົນອີ່ຫຼີພີ່ນ້ອງເອີຍເນາະ ຕິດຕາມຂ່າວສານຂອງມະນາວນີ້. ບໍ່ແມ່ນນ້ອງເດີພີ່ນ້ອງ ເອີ້ນມະນາວ ຫຼືວ່າສາວມະນາວເນາະ. ເປັນແມ່ຄົນເດ້. ກະໄດ້ລູກໄດ້ຜົວແຫຼະເນາະ. ເອົາເລື່ອງຫຍັງກ່ອນ? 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 ເລື່ອງຫຍັງກໍໄດ້. ເລື່ອງຫຍັງກໍໄດ້ບໍ່? ເລື່ອງຫຍັງກໍໄດ້. ກໍມີຂ່າວດີອີກຂ່າວໜຶ່ງເນາະ ຖືວ່າເປັນຂ່າວດີ ຖືວ່າເປັນຂ່າວດີຊະພີ່ນ້ອງ. ມື້ນີ້ໄປວຽກ ບາງທ່ຽງນີ້ກໍໄປແວ່ຖາມລົດໄຖເນາະ ຢ້ານວ່າມັນຂຶ້ນມັນຫຍັງ ໄປແວ່ຖາມ ມັນກໍມີຫຼາຍຮ້ານ ແຕ່ໄປຖາມຮ້ານໃຫຍ່ ຖືວ່າຮ້ານໃຫຍ່ອີກຮ້ານໜຶ່ງ ຖືວ່າເອົາໂຕທຳມະດາພໍໃຊ້ງານໄດ້ ຄົນນຳບ້ານໂຄກນີ້ກໍໃຊ້ຫຼາຍ ບໍ່ແມ່ນວ່າຊື້ມາປີໜຶ່ງແລ້ວເພເດ້ ບໍ່ແມ່ນເດ້ ຫຼາຍປີ ຫຼາຍປີຢູ່ ຫຼາຍປີເຫັນເພິ່ນໃຊ້ນີ້ ລາຄານີ້ 57,000 ພີ່ນ້ອງເອີຍເນາະ 57,000 ໄດ້ຄົບເບິດທຸກຢ່າງເນາະ ໄດ້ຄົບເບິດທຸກຢ່າງ 57,000 ແຕ່ຍັງບໍ່ໄດ້ຖາມຄັກ ອັນເລື່ອງຮັບປະກັນແມ່ນຫຍັງ ເພາະວ່າເຮົາກໍຍັງບໍ່ໄດ້ໄປຊື້ ເຮົາກໍບໍ່ກ້າຖາມຫຼາຍ ຈັກໜ້ອຍເພາະວ່າ ຫ້ວຍ ບໍ່ໄດ້ມາຊື້ກໍຖາມຫຼາຍແທ້ ຈຸຈິຈຸຈິກແທ້ຊີ້ນະ ເນາະ ແລະ ຢືນຢັນຟັນທົງ ພີ່ນ້ອງເອີຍ ແມ່ນວິດເດືອນ 4 ເບິດເດືອນ 4 ເນາະ ເບິດເດືອນ 4 ອາດຊິມີຂ່າວໆແນ່ນອນເນາະ ເລື່ອງລົດໄຖນີ້ອາດຊິໄດ້ຊື້ແນ່ນອນ ມີແນ່ນອນ ແຕ່ເລື່ອງນ້ຳມູກນ້ຳມັນນີ້ກໍຄືວ່າແຫຼະ ເພິ່ນຢາກເຫັນການທີ່ວ່າເອົາໂຕລອດໃນຄອບຄົວຊຸເຈົ້າເນາະ ເພິ່ນວ່າ ຖາມວ່າເພິ່ນຊື້ໃຫ້ນະໄດ້ບໍ່ພີ່ນ້ອງ ເພິ່ນຊື້ໄດ້ ເວົ້າບໍ່ຊ່າງ ຄືເວົ້າຫັ້ນແຫຼະ ບ່າວເກດເວົ້າບໍ່ຊ່າງເນາະ ອັນນີ້ ຄືແຕ່ກີ້ກໍເຄີຍເປັນບົດຮຽນມາເນາະ ແຕ່ຕອນເຈົ້າມາທີແລກ ແລ້ວເຈົ້າເບິດເງິນ ເຈົ້າບໍ່ມີເງິນໄປໄທ ເຈົ້າວ່າຊິຢືມຂ້ອຍ ແຕ່ວ່າເຈົ້າບໍ່ໄດ້ຮຽກຮ້ອງຂໍອີ່ຫຍັງ ຕອນນັ້ນເຈົ້າກະ ຄວາມຄິດເຈົ້າກະບໍ່ແມ່ນວ່າຊິອີງໃສ່ແຕ່ຜູ້ໃຫຍ່ ແມ່ນຫຍັງຂໍເລາະແຄແລະກະຖິ້ມໃສ່ຜູ້ໃຫຍ່ ຮູ້ວ່າຜູ້ໃຫຍ່ຊ່ອຍກະບໍ່ແມ່ນວ່າ ແມ່ນຫຍັງກະຊິບໍ່ຢາກເຮັດເອງ ບໍ່ຢາກຫາເອງ ແມ່ນຫຍັງກະຊິວາງໃຫ້ແຕ່ຜູ້ໃຫຍ່ ອັນນີ້ຄວາມຄິດລາວຕອນນັ້ນ ຂ້ອຍບໍ່ມີແລ້ວ ອັນບ່າວສິດເອີຍ ຂ້ອຍຂໍຢືມໄດ້ບໍ່ ລາວວ່າຕອນນັ້ນເນາະພີ່ນ້ອງ ຂ້ອຍຊິໄປທຳງານ ຫຼັງຈາກຂ້ອຍໄປແລ້ວຂ້ອຍຊິຝາກມາໃຊ້ຄືນ ອັນນີ້ຫຼັງຈາກຜູ້ໃຫຍ່ເພິ່ນເຫັນຄວາມຕັ້ງໃຈຂອງລາວ ລາວກໍບໍ່ໄດ້ຂໍ ໄປເອົາມາໂລດໄດ້ຫຼາຍກວ່າອີກ ກວ່າຊິຢືມຂ້ອຍອີກ ແມ່ນບໍ່? ແມ່ນ. ນັ້ນແຫຼະຄື ນັ້ນນະຄືຄຳວ່າຜູ້ໃຫຍ່ເພິ່ນຢາກເຫັນວ່າ ເຮົານະມີຄວາມຕັ້ງໃຈສ່ຳໃດ ແມ່ນ ບໍ່ແມ່ນວ່າຊິຖ້າແຕ່ໃຫ້ຄົນນະມາຊ່ອຍເຮົາ ສ່ວນທີ່ຊ່ອຍຄືຂ້ອຍເວົ້າຫັ້ນແຫຼະ ເພິ່ນບໍ່ຂໍຮ້ອງອີກ ເພິ່ນບໍ່ເວົ້າອີກວ່າຂ້ອຍຊິຊ່ອຍເຈົ້າ ເພິ່ນເຫັນຄວາມຕັ້ງໃຈຂອງເຈົ້າແລ້ວເພິ່ນຊ່ອຍເອງ ເພິ່ນຊ່ອຍເອງ ຂາດເຫຼືອໂຕໃດ ຄືຂ້ອຍເວົ້າ ສົມມຸດວ່າເພິ່ນເຫັນຄວາມຕັ້ງໃຈຂອງພວກເຈົ້າ ຂ້ອຍວ່າ ໂອ້ຍ ນ້ຳມັນນີ້ບໍ່ມີແຫຼະ ເພິ່ນມອງເຫັນແລ້ວວ່າມະນາວນີ້ຕັ້ງມົກຕັ້ງໃຈ ດີ້ນລົນສູ້ຊົນ ບໍ່ຂີ້ຄ້ານມັກງ່າຍ ບໍ່ຂີ້ກຽດ ຕັ້ງມົກຕັ້ງໃຈສູ້ຊົນ ສູ້ພ້ອມເພິ່ນ ເພິ່ນບໍ່ຖ້າໃຫ້ເອີ່ຍວ່າໃຫ້ຜູ້ໃຫຍ່ຊ່ອຍຊ້ຳ ສະພານບຸນກໍມີ ບໍ່ແມ່ນວ່າແຕ່ຂ້ອຍ ຜູ້ອື່ນກໍມີຄືກັນ ເຫັນບໍ່? ບໍ່ແມ່ນຜູ້ອື່ນມອບໃຫ້ ກໍມີຜູ້ອື່ນໄປມອບໃຫ້ ຜູ້ຊັງຂ້ອຍ ເຂົາບໍ່ຢາກ ເພິ່ນບໍ່ຢາກຜ່ານຂ້ອຍ ເພິ່ນກໍຜ່ານຜູ້ອື່ນກໍໄດ້ ບໍ່ແມ່ນແຕ່ວ່າຂ້ອຍ ຫຼືວ່າຂ້ອຍບໍ່ໄດ້ບັງຄັບ ຫຼືວ່າຂັດຂວາງໄວ້ໄດ້ພີ່ນ້ອງ ວ່າຕ້ອງຂ້ອຍຜູ້ດຽວທີ່ຊ່ອຍມະນາວ ຖ້າມີຜູ້ໃດຢາກຊ່ອຍໄດ້ຍິນດີ ຜູ້ໃດຢາກຖ່າຍກໍໄດ້ຍິນດີ ເພາະວ່າຖ່າຍໄປແລ້ວ ຊ່ອຍໄປແລ້ວແຫຼະ ຖ້າວ່າມັນເກີດດຣາມາອີ່ຫຍັງແລ້ວ ແມ່ນໃຫ້ຜູ້ໃດຜູ້ນັ້ນຮັບຜິດຊອບ ຄືຂ້ອຍຖ່າຍນີ້ ໜຶ່ງ ຂ້ອຍມຸ່ງໝັ້ນນີ້ໃຫ້ເປັນຄົນດຸ ຄົນດຸຄົນໝັ່ນເນາະ ເລື່ອງເພິ່ງຜູ້ໃຫຍ່ນີ້ບໍ່ເວົ້າດອກ ເພິ່ງແຕ່ໃດມາຢູ່ແລ້ວມະນາວນະ ແຕ່ວ່າເພິ່ນຢາກຮູ້ວ່າຄືນນີ້ໄດ້ນີ້ບັນຫາ ເພິ່ນຢາກເບິ່ງວ່າຊຸເຈົ້າຊິແກ້ຈັ່ງໃດເນາະ ເອົາ ສົມມຸດວ່າ ຂ້ອຍກໍຫາທາງອອກໃຫ້ເລີຍເດ້ ໜຶ່ງ ພີ່ນ້ອງ ໜຶ່ງ ທາງຫຼັກໆກໍຄືເຕີນີ້ ລາວບໍ່ມີພັນທະ ລາວບໍ່ມີຂໍ້ຜູກມັດ ລາວບໍ່ມີພາລະຫຍັງ ເວົ້າງ່າຍໆ ລາວບໍ່ໄດ້ມີຄອບຄົວອີ່ຫຍັງ ມະນາວຍັງວ່າມີຜົວ ຜົວຍັງວ່າມີເມຍ ກໍຕ້ອງຢູ່ນຳກັນ ສ້າງຄອບສ້າງຄົວ ສ້າງຄອບຄົວ ບໍ່ແມ່ນວ່າຊິໃຫ້ລາວໄປໄທ ເຈົ້າພັດຊິຢູ່ເຮືອນ ຍ່າງເລາະບ້ານຄືເກົ່າ ບໍ່ເອົາ ເພິ່ນບໍ່ມັກແບບນັ້ນຜູ້ໃຫຍ່ ຍ້ອນວ່າເພິ່ນຢາກໃຫ້ຢູ່ເຮັດໄຮ່ເຮັດນາ ແລະ ຄົນທີ່ບໍ່ມີພາລະ ເວົ້າງ່າຍໆກໍຄືເຕີ ກໍໃຫ້ລາວໄປ ແລະ ເພິ່ນຢາກເບິ່ງວ່າ ໄປແລ້ວຊິມີຄວາມຕັ້ງໃຈສ່ຳໃດ? ນ້ຳມັນນີ້ເຈົ້າກໍຮູ້ເດ້ 2 ລ້ານ 3 ລ້ານ ແລະ ຖ້າເຕີຍັງບໍ່ໄດ້ ແອມບໍ່ໄດ້ ອ້າວ ເພິ່ນຫາທາງອອກຊ່ອຍຄອບຄົວບໍ່ໄດ້ ອັນນີ້ຄອບຄົວຈຸເຈົ້າໃດ໋ ຂ້ອຍຊິເວົ້າ. ຄັນເຕີມາກິນເຂົ້າຢູ່ໃສ? ກິນນຳຈຸເຈົ້າແມ່ນບໍ່? ຂ້ອຍຖາມ ຂ້ອຍບໍ່ໄດ້ໄປກິນນຳເດີ ຂ້ອຍຊິບອກໃຫ້ເດີ. ແລະ ຊຸເຈົ້າຫາທາງອອກບໍ່ໄດ້ ແນວໃດກໍບໍ່ໄດ້ແຫຼະ ຢາກມາຂໍຢືມເງິນ ໂອເຄ ຂ້ອຍໃຫ້ຢືມ. ອັນຄືເຈົ້າເວົ້າ ຢືມໄປແລ້ວ ອັນຢ້ານອັນມັນບໍ່ໄດ້ເຂົ້າ ຢ້ານໃຊ້ບໍ່ໄດ້ ເປັນໄປບໍ່ໄດ້ດອກ ຕ້ອງໄດ້ ຄັນເຮົາເຮັດນານະ ໄດ້ຢູ່ແລ້ວ. ຄັນເຮົາໄຖນາເຮັດນາດຳນະ ຂະໜາດຈຸເຈົ້າຫວ່ານຕາມມີຕາມເກີດ ກ່ຽວແຕ່ຫຍ້າກໍຍັງໄດ້ບັກຫຼາຍ ເຂົ້າກອງເຕັມເຮືອນຢູ່ ກໍຍັງພໍໄດ້ກິນ ແມ່ນບໍ່ຂ້ອຍເວົ້າ? ຄັນບໍ່ແມ່ນຢຽບຂີ້ມາທາປາກຂ້ອຍ ເອົາ ນອກຈາກວ່າເຮົາຂີ້ຄ້ານ ເຮົາບໍ່ຢາກເຮັດຫຍັງ ເວົ້າກັນຕົງໆ ຖືກບໍ່ຂ້ອຍເວົ້າ? ຖືກ. ເອົາ ມາຢືມ ມີໃຫ້ຢືມ ລົມກັນ ຄືຄົນນ້ຳມັນໂຄກນີ້ມາຢືມກໍຫຼາຍພີ່ນ້ອງ ຄັນບໍ່ທວງບໍ່ທັນ ລູກຂ້ອຍຝາກມາ ຂ້ອຍຊິໃຫ້ຄືນ ໃຫ້ເປີເຊັນລາວ ແມ່ຂ້ອຍ ຫຼືວ່າເຂົາ ບັດໄດ້ເຂົ້າ ບັດແລ້ວເຂົາກໍມາຕິດໃຊ້ 10 ສອບ 15 ສອບ ເຂົ້າມັນກໍບໍ່ໄດ້ລາຄາຖືກໆ ແຕ່ວ່າລາວຊິເວົ້າດອກວ່າ ສົມມຸດວ່າຢືມ 3 ລ້ານ 2 ລ້ານ ເຂົ້ານີ້ແມ່ນລາຄາ 5000 ເດີ ບັດເຂົ້າໃໝ່ມາ ເພາະວ່າຍ້ອນຫຍັງ? ມັນຍັງປຽກ ແມ່ນບໍ່? ແມ່ນ. ມັນຍັງປຽກ ມັນຍັງນ້ຳໜັກ ມັນ ສົມມຸດວ່າຊື້ໄວ້ປຶບ ເພື່ອຍາມນີ້ມັນແຫ້ງນະ ມັນລົງນ້ຳໜັກຫຼາຍ ຄືຊຸມຂ້ອຍກໍຫຼຸບ. ທາງອອກມັນມີນີ້ ທາງອອກສຸດທ້າຍນີ້ ຄືການຢືມ. ຄັນໝໍເຕີໄປຫາບໍ່ໄດ້ ແອມຊ່ອຍບໍ່ໄດ້ ຄອບຄົວເຈົ້າບໍ່ມີ ຢືມ ຢືມແລ້ວເຮົາກໍໃຊ້ ເຮົາກໍຕັ້ງໃຈແຫຼະເຮັດວຽກ ດຳນາ ເຮັດຄືໝູ່ ແມ່ນບໍ່? ແມ່ນ. ຝົນຕົກແຮງເຮັດແນວໃດ? ປັ້ນຄັນນາ ຢ້ານຄັນນາຂາດ ແມ່ນບໍ່ແຫຼະ? ແມ່ນ. ຄັນນ້ຳຫຼາຍເຮັດແນວໃດ? ເປັ່ງອອກ ເປັ່ງອອກ. ບໍ່ແມ່ນວ່າເຮົາຊິ ໂອ້ ອາກາດດີ ໂອ້ ນອນຄັກໄດ້ບໍ່? ໂອ້ ກໍເບິ່ງແຫຼະໝູ່ເຮັດຈັ່ງໃດ ນ້ຳຖ້ວມຢາມັນກໍບໍ່ເປັນແຫຼະ ມັນກໍຕາຍແຫຼະ. ອ້າວ ຮັບໄດ້ບໍ່ສິ່ງທີ່ຂ້ອຍເວົ້າ ຂ້ອຍບອກ ຮັບໄດ້ບໍ່? ຖືກບໍ່ແຫຼະ ຄືຜິດ? ຖືກຢູ່. ອ້າວ ຄຳວ່າເວົ້າ ລອງເຮັດຄືຂ້ອຍເວົ້າເບິດນີ້ ເອົາແມ່ ຄັນເຈົ້າບໍ່ມືນຕາອ້າປາກໄດ້ນະ ອີກເທື່ອໜຶ່ງອົມຂີ້ມາພູດໃສ່ໜ້າຂ້ອຍ ເວົ້າຂໍໂທດນຳພີ່ນ້ອງ ເວົ້າຄວາມບໍ່ສຸພາບ ເອົາ ເວົ້າຄວາມມັນຄືໃນໜັງເພິ່ນເວົ້ານະ. ອັນນີ້ຫາຍາກເດ້ ຜູ້ຊິຊ່ອຍຜູ້ໃຫຍ່ນີ້ ຊ່ອຍເຈົ້ານີ້ ເວົ້າງ່າຍໆຊະ ແລ້ວກໍມີຄົນມາມັກມາຮັກເຈົ້ານີ້ ຄືຜົວເຈົ້ານີ້ ພ້ອມຊິສູ້ໄປນຳກັນນີ້ ພ້ອມຊິເຮັດໃຫ້ຄອບຄົວນີ້ມືນຕາອ້າປາກໄດ້ ມັນຫາຍາກໃດ໋ ຫາຍາກໃດ໋ ແລະເຈົ້າຕ້ອງເຮັດໃຫ້ຕັ້ງໃຈເອົາ. ຂີ້ແກບກໍມີນີ້ ໃຫ້ຟຣີໃຫ້ລ້າໆນີ້ ບາດໄດ້ລົດກໍມາໃຫ້ ແລ້ວກໍໄປເອົາໃສ່ນາ ແມ່ນລະວະ? ແມ່ນ. ເອົາເດີ ໂຕນີ້ຄືທາງອອກເດີ ໂຕນີ້ເດີ ອັນນີ້ບອກໄວ້ ແລະຜູ້ໃຫຍ່ ຖ້າສົມມຸດວ່າເພິ່ນເຫັນຄວາມຕັ້ງໃຈ ຮອດຍາມນາປຶບ ເຈົ້າກໍບໍ່ໄດ້ຖ້າ ແຕ່ວ່າຂໍແຕ່ໃຫ້ຜູ້ໃຫຍ່ຊ່ອຍ ໂອ້ຍ ບໍ່ມີເງິນໃສ່ນ້ຳມັນກະຂັດນັ້ນຂັດນີ້ ເພາະວ່າຢາກໃຫ້ຜູ້ໃຫຍ່ຊ່ອຍ. ອັນນີ້ເຈົ້າບໍ່ໄດ້ຖ້າ ບໍ່ມີ ບໍ່ເປັນຫຍັງ ອ້າຍ ເຮົາຢືມກໍໄດ້ ເຮົາຢືມເຈົ້າກ່ອນເດີ ຫຼັກຖານພະຍານມາຢືມເງິນນີ້ແຫຼະ ເຫັນຄວາມຕັ້ງໃຈມະນາວກໍມາຢືມເງິນ ຫຼືວ່າບໍ່ຢືມຂ້ອຍກໍຢືມນຳຜູ້ອື່ນກໍໄດ້ ບໍ່ແມ່ນວ່າ ອັນນີ້ເວົ້າສົມມຸດ ຄັນວ່າມີຜູ້ໃຫ້ຢືມ ເຂົ້າອອກຂ້ອຍຊິເອົາໃຫ້ ແລ້ວກໍຕັ້ງໃຈເຮັດນາ ບັດເຂົ້າອອກ ສົມມຸດວ່າມັນເປັນນຳປີບາດນີ້ພີ່ນ້ອງ ບາດນີ້ປີບໍ່ໄດ້ເຂົ້າ ຜົນບໍ່ດີ ເອົາ ສົມມຸດວ່າເທວະດາເພິ່ນໃຫ້ຜົນບໍ່ຄັກເນາະ ເຂົ້າເປັນບົວ ຜູ້ໃຫຍ່ເພິ່ນກໍເຫັນເຖິງຄວາມຕັ້ງໃຈ ເຮົາເຮັດແລ້ວ ເຮົາລົງມືທຳແລ້ວ ແຕ່ວ່າມັນບໍ່ໄດ້ນີ້ ຂ້ອຍເຊື່ອວ່າເພິ່ນກໍຕ້ອງຊ່ອຍອີກຄືເກົ່າ ເຂົ້າໃຈບໍ່? ເຂົ້າໃຈ. ແຄ່ເພິ່ນຢາກເຫັນຄວາມຕັ້ງໃຈເນາະ ພີ່ນ້ອງເອີຍເນາະ ແຄ່ນັ້ນແຫຼະ ເພາະວ່າເພິ່ນຕັ້ງຄຳຖາມມາວ່າ ຊື້ໄດ້ແລ້ວລົດໄຖນີ້ ເຫັນມະນາວຖາມຫຼາຍເທື່ອ ບາດນີ້ຖາມມະນາວຄືນດູ ມີແລ້ວບໍ່ເງິນຊື້ ມີແລ້ວບໍ່ລົດໄຖ ອັນນ້ຳມັນນະ ອັນໃສ່ລົດໄຖຊິຂີ່ບາດນີ້ ໃຫ້ຄົ້ນຄວ້າລອງເບິ່ງບາດນີ້ ເອົາ ອັນນີ້ຄືບັນຫາທີ່ນ້ອຍໆນະ ຊິແກ້ແບບໃດ ບາດນີ້ເພິ່ນຖາມ ເອົາ ເນາະ ບ່າວເກດເນາະ. ແມ່ນ. ເພາະວ່າກໍເຄີຍມີເທື່ອໜຶ່ງເດ້ ທີ່ເຈົ້າບໍ່ມີເງິນເດ້ເນາະ ຕອນນັ້ນເນາະ. ແມ່ນ. ຢາກໄປໄທ ບໍ່ມີເງິນ ແລ້ວຊິຢືມ ລາວບໍ່ໄດ້ຂໍເດ້ ລາວວ່າບໍ່ຂໍ ລາວວ່າຊິຢືມ ບາດແລ້ວຂ້ອຍກໍບໍ່ຄິດຄືກັນວ່າ ອັນເພິ່ນກໍຊິຊ່ອຍມາພີ່ນ້ອງ ອັນນັ້ນແຫຼະຄືເພິ່ນເຫັນຄວາມຕັ້ງໃຈວ່າ ບໍ່ແມ່ນວ່າຂໍຫຼໍ້ແຄ່ແຫຼ້ ເລັກໆນ້ອຍໆ ກະແບບຕາແງແບບເດັກນ້ອຍນີ້ ຮູ້ວ່າຜູ້ໃຫຍ່ຊ່ອຍເຮົາແລ້ວ ເຮົາພັດແຮ່ງຊິບໍ່ຢາກເຮັດຫຍັງເລີຍ ບໍ່ຢາກກະຕືລືລົ້ນ ບໍ່ຢາກແກ້ໄຂຫາທາງອອກ ມີແຕ່ໃຫ້ຜູ້ໃຫຍ່ຫາທາງອອກໃຫ້ ມັນກໍບໍ່ພັດທະນາແຫຼະ. ມັນຊິເອົາຫຍັງ? ສົມມຸດວ່າມື້ໃດມື້ໜຶ່ງຜູ້ໃຫຍ່ບໍ່ຊ່ອຍເດ້ຊະ ຊິໄປແນວໃດບາດນີ້? ຍ່າງບໍ່ເປັນ ຍ່າງບໍ່ເປັນ. ແມ່ນຄວາມເນາະ. ແລ້ວແມ່ນຊິນິ່ງໃສ່ແຕ່ຜົວເດ້ ແມ່ນຫຍັງກໍຜົວ ຜົວ ເມື່ອຍແລ້ວນັ່ງ ແມ່ນຫຍັງກໍຜົວ ຕ້ອງຊ່ອຍກັນນັ້ນແຫຼະ. ບໍ່ຕ່າງຫຍັງກັບເຂົ້າໂຮງຮຽນ ຮຽນໜັງສືນະ ເບິ່ງແຕ່ນຳໝູ່ລະແລ້ວໂລດ. ຊິເປັນແລ້ວ. ບັດຍາມເສັງແທ້ໂລດ ອາຈານຈ້ອງເບິ່ງຄັກໆ ບໍ່ໃຫ້ເບິ່ງນຳໝູ່ ເຮັດແນວໃດບັດນີ້? ແລ້ວ ປັບຕາຫຍາບໆຕິ ແລ້ວ ຈັ່ງໃດກໍບໍ່ໄດ້. ເອົ້າ ບໍ່ເຂົ້າໃຈກໍຊິເວົ້າ ກໍອາດຊິເຂົ້າໃຈຢູ່ດອກພີ່ນ້ອງເອີຍເນາະ. ອັນນີ້ເລື່ອງນີ້ເດີ ຢ້ຳອີກເທື່ອໜຶ່ງ ອັນນີ້ເພິ່ນເຫັນຄວາມຕັ້ງໃຈ. ແລະ ມໍເຕີນີ້ມາແລ້ວບໍ່? ກ່ຽວມາໃສ່ມໍເຕີໄດ້ບາດ ມາແລ້ວ. ມາເລີຍ. ມາຮອດມື້ໃດ? ຄືນນີ້ ມາຮອດຄືນນີ້. ເຮັດຫຍັງອັນນີ້? ມືເຮັດຫຍັງ? ເຂີນບໍ່ນີ້ນະ? ບໍ່. ເບິ່ງນິ້ວມື ມາຮອດມື້ຄືນນີ້ ມື້ຄືນນີ້ ໄປເຮັດມາແບບໃດ? ເລົ່າສູ່ຟັງແດ່. ມາ ເພິ່ນມາສົ່ງຮອດເຮືອນແລ້ວ. ເພິ່ນມາສົ່ງຮອດເຮືອນ? ແມ່ນ. ເຈົ້າຂອງໂຮງງານເພິ່ນບໍ່? ແມ່ນ. ອັນນີ້ ເພິ່ນມາສົ່ງຮອດເຮືອນ. ດີເນາະ ເພິ່ນຂີ່ລົດຫຍັງມາສົ່ງ? ລົດຈັກບໍ່? ລົດຮຸນໄດ. ໂອ້ ໄດ້ຂີ່ລົດໃຫຍ່ອີກເນາະ. ໄປຊັ້ນແຫຼະ ເຮົາຢູ່ນຳໃຜກໍຜູ້ນັ້ນແຫຼະຮັບຜິດຊອບ. ເພິ່ນໃຫ້ເງິນຢູ່ບໍ່? 350,000. ໃຫ້ 350,000. 300,000 ຈັກ 300,000 ແລ້ວ ມັນນັບເບິ່ງວ່າ 350,000. ກໍຂອບໃຈເພິ່ນຫັ້ນ ເພິ່ນຊິໄປບັງຄັບໃຫ້ຢູ່ ເພິ່ນກໍບໍ່ບັງຄັບປານນັ້ນດອກ. ເຮົາກໍບອກເຫດຜົນເພິ່ນ. ກໍແລ້ວແຕ່ເພິ່ນຊິໃຫ້ເຮົາ ບໍ່ມີລົດເພິ່ນກໍມາສົ່ງ. ເພິ່ນກໍໂທບອກໃຫ້ຂ້ອຍໄປຮັບພີ່ນ້ອງ ແຕ່ວ່າຂ້ອຍໄປວຽກ. ກັບບອກ ລາວບອກແບບຈໍ້ແຮງຫັ້ນນະ ຄ່ຳແລ້ວລາວກໍໂທປຶບ ເພາະວ່າຂ້ອຍໄປວຽກທາງອື່ນພຸ້ນ ມັນບໍ່ທັນແບບນະ. ມັນບອກລ່ວງໜ້າໄດ້ທັນ. ຖືວ່າມາຮອດແລ້ວເນາະ. ຕັ້ງໃຈຊິໄປໄທແມ່ນບໍ່ບາດນີ້? ໄປ. ໄປໄທຄັກແນ່ ບອກກັນຄັກແນ່ ຢ່າໄປເຮັດສິ່ງທີ່ວ່າມັນບໍ່ດີ ເພາະວ່າເຮົາຂຶ້ນລົດເມລົດທົວ ເພິ່ນມີດ່ານມີຫຍັງໄດ໋ເນາະ ບ່າວເກດເນາະ. ນີ້ແຫຼະ. ຕັ້ງມົກຕັ້ງໃຈ ບໍ່ໃຫ້ກິນເຫຼົ້າເມົາຢາ ເພາະວ່າເພິ່ນຕວດມາແລ້ວ ໂອ້ ເສຍເວລາຫຼາຍອັນຫຼາຍຢ່າງ ຄັນວ່າເຮົາໄປເຮັດແນວບໍ່ດີ. ອັນນີ້ບອກຊື່ໆ ບໍ່ແມ່ນວ່າລາວບໍ່ດີດອກ ບອກເຮັດທີບໃດນີ້ສຳຄັນ ຜູ້ນີ້ແຫຼະລາວຮູ້ນີ້ ເຕືອນໄວ້. ເຕືອນກັນ ຢ້ຳໄວ້. ແຕ່ເຮົາຢູ່ໄທນະ ເພິ່ນເຫັນເຮົາຍ່າງແປກໆນີ້ ເພິ່ນກໍຍັງຈັບຕວດໂລດໄດ໋. ຈັບແລ້ວ ຕວດບັດຕວດເບີໂລດໄດ໋ ພີ່ນ້ອງເອີຍ. ສາຍຕວດເພິ່ນ ບໍ່ວ່າຊິຄົນໄທຄົນລາວເນາະ. ແມ່ນ. ຕວດພໍ້ເພິ່ນກໍໂຍກນະ. ກຳລັງໄປໄດ້ດີ ຖືວ່າເລີ່ມຊິເຂົ້າລັອກແລ້ວ ຄັນວ່າບາດນີ້ ຊິໄປໄທບາດນີ້ເນາະ ເລີ່ມຊິເຂົ້າລັອກ. ບັດເບີເດ້ ຍັງມີຢູ່ລະວ່າ ບໍ່ໄດ້ເຫ່ຍບໍ່ໄດ້ເສຍ. ຍັງມີຢູ່. ຍັງບໍ່ໄດ້ເບິດລະວ່າ. ຍັງລະວ່າ. ເມືອກໍໃຫ້ຜົວເບິ່ງໃຫ້ ລາວເບິ່ງເປັນເບິດບໍ່ ຫຼືບໍ່ເບິດ ຢ້ານວ່າບັດເບິດແລ້ວແນວໜຶ່ງອີກ. ເອົາ ມີຫຍັງ ເລື່ອງຫຍັງອີກບາດນີ້? ເລື່ອງເງິນ ຝາກເງິນໃຫ້ລູກສາວເນາະ ບາດນີ້ເນາະ. ເອົາເລກບັນຊີມາບາດນີ້. ເອົາຫຼາຍຢ່າຫ່າງເດ້ພີ່ນ້ອງເອີຍ. QR code. ແມ່ນຫຍັງອັນນີ້ນະ ເຂົາເອີ້ນນະ ຜົວເວົ້າ ລາວເວົ້າຢູ່ກີ້ນີ້ ເວົ້າຄືນ ຫຼືເວົ້າ ຫຼືແມ່ນຫຍັງ? QR code. ຄິວລົດຄົດບໍ່? ຄິວຫຍັງນະ? ຫາຄົດ. QR code ແມ່ນບໍ່? ຄິວລົດຄົດລະວ່າ. ອັນນີ້ເປັນເງິນຂອງແມ່ຫຍັງ? ແມ່ວຽງ. ແມ່ວຽງ ຢູ່ປະເທດໃດ? ຮະ? ປະເທດໃດບໍ່? SA ບໍ່? ແມ່ນບໍ່? ຢູ່ ແມ່ນນະ SA SA ບໍ່? ຢູ່ອາເມລິກາ. ອາເມລິກາ. ບັນຊີຊື່ຄຳແໝ່ງບໍ່? ຊື່ບັນຊີລາວຫັ້ນນະ ຜູ້ຊາຍລະວ່າ. ຜູ້ຊາຍເດ້. ຜູ້ຊາຍ. ຄຳແໝ່ງ ຫຍັງອັນນີ້ ໄຊມົນຕີ ໄຊມົນຕີເນາະ ນາມສະກຸນລາວ. ໂອນກ່ອນເດີ. ເອົາ ສະແກນໃບໜ້າ. ຄິວຫຍັງເກາະອັນນີ້? QR code. ຂຽນໃສ່ວ່າ ໂອນໃຫ້ນາງຫຍັງ? ສາຍສະໝອນ. ໂອນໃຫ້ນາງສາຍສະໝອນ ລູກສາວຂອງທ້າວເກດມະນີ. ແມ່ນ. ໂອນໃຫ້ນາງສາຍສະໝອນ ສາຍສະໝອນ ລູກສາວທ້າວເກດມະນີ. ນີ້ 1 ລ້ານກີບນີ້ ຮຽບຮ້ອຍນີ້. ເອົາລະ ຂ້ອຍຊິສົ່ງໄປໃຫ້. ສົ່ງໄປໃຫ້ທາງໃດ? ບໍ່ ຂ້ອຍຊິສົ່ງໄປໃຫ້ລູກ. ເຈົ້າຊິຖ່າຍເອົາບໍ່? ແມ່ນ. ຄິວຫຍັງເກາະ? QR code. ພໍ່ສົ່ງສະລິບໄປໃຫ້ລະເດີ. 1 ລ້ານ 1 ລ້ານ ຊິບອກແລ້ວບໍ່? 1 ລ້ານ ໄປເອົາໂລດ. ເອົາ ເປັນຈັ່ງໃດ? ດີໃຈຢູ່ບໍ່? ເບິ່ງ ດີໃຈ. ຖ່າຍແຈ້ງຢູ່ບໍ່? ໄດ້. ເປັນໄອຍັງບໍ່ເຊົາຊ້ຳພີ່ນ້ອງ. ໂອ້ຍ ກິນຢາກ່ອນເດີບາດນີ້ ໄຂ້ນີ້ຄືນານເຊົາແທ້. ເອົ້າ ມີຫຍັງຊິເວົ້າບໍ່ບາດນີ້? ເອົ້າ ມີຫຍັງຊິຝາກເຖິງຜູ້ໃຫຍ່ເພິ່ນ? ຝາກຄິດຮອດຄິດເຖິງ ແລ້ວກໍຝາກກະບຸນ ແມ່ວຽງ ໂດຍສະເພາະແມ່ວຽງ. ເອົາ ເວົ້າ ຝາກເຖິງແມ່ວຽງ ທີ່ຝາກເງິນມາໃຫ້ລູກສາວ ຂໍໃຫ້ແມ່ຢູ່ດີມີແຮງ ສາທຸ ລ່ຳລວຍ ລ່ຳລວຍ. ອ່ະ ລໍລຸ້ນບາດນີ້ພີ່ນ້ອງເນາະ ຖ້າເບິດເດືອນ 4 ເອົາສີຫຍັງວະ? ສີດຳບໍ່? ມີບໍ່ສີດຳເນາະ? ຈັກ ຄືບໍ່ເຄີຍເຫັນ. ຮະ? ບໍ່ເຄີຍເຫັນ. ມັນມີສີຫຍັງແດ່? ສີແດງນະວະ? ສີແດງກັບສີຂາວເນາະ. ສີຟ້າເດ້ ມີບໍ່? ໃຊ່ໄໝ? ມີສີຟ້າ ມີ. ມີບໍ່ສີຟ້າ? ມີ. ແຕ່ວ່າຢູ່ຮ້ານເພິ່ນນະຊິເອົາມາບໍ່ເທົ່ານັ້ນນະ. ເອົາ ຊິປະມານນີ້ແຫຼະເນາະ. ຊິປະມານນີ້ພີ່ນ້ອງເອີຍເນາະ. ມີຫຍັງກໍຄອມເມັນເຂົ້າມາ. ເອົາ ເລີ່ມຈາກເຂົ້າທີ່ເຂົ້າທາງແລ້ວ ຄຳວ່າແນວນະ. ມາຊິໄປໄທ ເງິນກໍໄດ້ແລ້ວແຫຼະ ຈວດແລ້ວແຫຼະ ເດືອນລະໝື່ນ ເດືອນລະໝື່ນເນາະ. ກໍໄດ້ຝາກມາໃຫ້ແມ່ນຳບາດ ກໍໄດ້ເດ້ ຝາກມາຫາໄວ້ຫຼາຍ ເຈົ້າໂຮມຢາກໄດ້ລູກໄດ້ເມຍອີກເດ້. ມັນຈັ່ງມີເງິນແຕ່ງເມຍ ຈັ່ງບໍ່ໄດ້ຍາກ ບໍ່ຢາກໄດ້ເມຍ ຂາຍໄຮ່ຂາຍນາ ບໍ່ມີເງິນມີຫຍັງ ພັດຍາກອີກແຫຼະ. ເອົາ ຊ່ຳນີ້ໄດ້ ມີຫຍັງຊິເວົ້າອີກບໍ່? ບໍ່ມີ ບໍ່ມີເນາະ. ບໍ່ມີ. ເອົາ ພີ່ນ້ອງເອີຍເນາະ ຊ່ຳນີ້ຄືກັນ ຕູ້ຊິດກໍໄດ້ ໄປກິນຢາກ່ອນ. ໂອ້ ເລີ່ມໄຂ້ຂຶ້ນແລ້ວ ແມ່ນນານເຊົາມາໄຂ້ຊຸມນີ້. ສະບາຍດີເດີທຸກຄົນເດີ. ສະບາຍດີ. ດີມົກດີໃຈນຳພີ່ນ້ອງ. ໂອ້ຍ ເມື່ອຍນະ. ຢ່າລືມກຸດເດີ ມື້ນີ້ເດີ. ຍ່າງໄປກິນໂລດ. ກິນນ້ຳ. ກິນນ້ຳເຢັນພຸ້ນ ພີ່ນ້ອງເອີຍເນາະ.